ະບາຍດີ ທັກທາຍສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ກັນທີ່ຖະໜົນສາມແສນໄທເນາະ. ຕອນນີ້ເວລາ6 ໂມງ 34 ນາທີເນາະທຸກຄົນເນາະ ຂອງສົງການປີໃໝ່ເນາະ ຫຼືວ່າປີໃໝ່ລາວມື້ທຳອິດເນາະ. ອັນນີ້ບັນຍາກາດທາງສາມແສນໄທເນາະທຸກຄົນເນາະ. ໂອ້ ລົດຕິດບັກຕິດໆເລີຍເນາະທຸກຄົນເນາະ. ຢູ່ແຄມຂອງມັນກະລົດຕິດແທ້ຕິດບາດເນາະທຸກຄົນເນາະ. ກ່ອນທີ່ຈະອອກມາຈາກແຄມຂອງໄດ້ກະໃຊ້ເວລາເກືອບຊົ່ວໂມງເລີຍເນາະ. ລົດຕິດແຮງເນາະ ເລນນັ້ນນະ ແບບຕູດໄປປານຍ່າງປານເຕົ່າເລີຍເນາະ ຂີ່ລົດນະ ຍ່າງຍັງໄວກວ່າເນາະ. ເສັ້ນນີ້ກະຄືກັນເນາະ ເສັ້ນນີ້ກະຈະເປັນເສັ້ນຫຼັກເນາະ ທີ່ຜູ້ຄົນມາຫຼິ້ນປີໃໝ່ຢູ່ນີ້ເນາະ. ປ້າ ຖະໜົນສາມແສນໄທນີ້ຖືວ່າຄົນຫຼາຍແຮງເນາະ ຄົນຫຼາຍແຮງເນາະ. ແຕ່ຕາມສອງຟາກທາງ ຕາມໄລຍະນີ້ຍັງບໍ່ຮອດອັນນ່າ ຫໍພິພິທະພັນຫັ້ນນະທຸກຄົນ ກະຫໍວັດທະນະທຳຫັ້ນນະທຸກຄົນ ກະຍັງວ່າບໍ່ຄ່ອຍຫຼາຍເນາະ. ຕັ້ງແຕ່ລົດຕິດ ກະຈະມີຢູ່ບາງກຸ່ມທີ່ເຂົາເຈົ້າຫຼິ້ນຢູ່ແຖວນີ້ເນາະ. ຖ້າວ່າຮອດທາງແຖວຫໍຄຳໄປແລ້ວແມ່ນ ຫໍອັນວັດທະນະທຳໄປແລ້ວແມ່ນ ປາໂທ້ ຄົນຫຼາຍແຮງເສັ້ນນີ້ນະເນາະ. ກະໄປຮອດແຕ່ໄຟແດງນີ້ໜຶ່ງດອກ ໄຟແດງສີຫອມນີ້ແຫຼະເນາະ. ໄລຍະກະບໍ່ໄດ້ເຖິງວ່າຍາວຫຼາຍເນາະ ແຕ່ວ່າຜູ້ຄົນຫຼິ້ນໜາແໜ້ນເລີຍເນາະ. ອັນນີ້ບັນຍາກາດຕອນຊິຄ່ຳແລ້ວເນາະ ຕາເວັນກະຕົກດິນແລ້ວເນາະ. ຍັງເຫັນແສງຢູ່ໜ້ອຍໜຶ່ງເນາະທຸກຄົນເນາະ ແຕ່ບໍ່ຮູ້ວ່າເວລາເຮົາຖ່າຍໄປແລ້ວພາບມັນຈະຊັດເຈນສ່ຳໃດເນາະທຸກຄົນເນາະ. ຕອນນີ້ຄືລົດຕິດແຮງເນາະທຸກຄົນເນາະ. ຕາມສອງຟາກທາງກະມີຄົນຫຼິ້ນເນາະ ທາງໜ້າເຮົານີ້ມີຄົນຫຼິ້ນຢູ່. ຮັບຊົມບັນຍາກາດກັນໄປເນາະທຸກຄົນ ແລ້ວກະບັນຍາກາດລົດຕິດກັນໄປພ້ອມເນາະ ກະມາໂອ້ລົມກັນເນາະທຸກຄົນ. ມ່ວນແຮງເດ້ທຸກຄົນເນາະ ວຽງຈັນນີ້ກະມ່ວນແຮງເນາະ ບໍ່ແພ້ຫຼວງພະບາງຄືກັນເນາະ. ຕາມຂ້າງທາງ ມາຫຼິ້ນສົງການນຳທຸກຄົນ ມື້ທຳອິດເນາະ ປີໃໝ່ລາວເນາະ ສົງການປີໃໝ່ລາວ. ອາກາດຮ້ອນໆເນາະ ຕອນເຊົ້າຫັ້ນມີຝົນຕົກຢູ່ເນາະ ແຕ່ວ່າອັນຕອນແລງກະບໍ່ໄດ້ຕົກ ຕອນສວຍກະບໍ່ທັນໄດ້ຕົກເນາະ. ຖືວ່າມື້ນີ້ຖືວ່າປອດລະ. ນີ້ຂີ່ຢູ່ຫຼັງກະບະເນາະ ຫຼັງກະບະເຮົາກະມີນ້ຳເນາະ ແຕ່ວ່າບໍ່ມີຄົນມາຫຼິ້ນນຳເທື່ອ ໝູ່ບໍ່ວ່າງເທື່ອເນາະ ມື້ນີ້ເນາະ ສຳລັບມື້ນີ້ເນາະ. ເບິ່ງວ່າມື້ອື່ນເຮົາຈະພາໄປເລາະໃສເນາະ ແຕ່ວ່າມື້ນີ້ມື້ທຳອິດເນາະ ເຮົາຈະພາມາເລາະແຕ່ແຖວໆນີ້ເນາະ ແຖວໃນເມືອງນີ້ກ່ອນເນາະ. ແຕ່ມື້ອື່ນກະບໍ່ແນ່ໃຈວ່າຈະໄປແຖວໃດເນາະທຸກຄົນເນາະ. ອັນມື້ອື່ນໝູ່ມາຫຼິ້ນນຳຫຼາຍ ເຮົາກະອາດຈະພາທຸກຄົນມາເລາະຢູ່ບ່ອນນີ້ອີກເນາະ ມາຫົດນ້ຳເນາະ ມາເລາະປະແປ້ງຜູ້ແຊຜູ້ສາວ ແລ້ວກະຜູ້ຄົນທີ່ມາຫຼິ້ນປີໃໝ່ຢູ່ນີ້ເນາະ. ນີ້ເຮົາຢູ່ຕໍ່ໜ້າລາວພາຊາໂຮເທວເນາະ. ຕ້ອງໄດ້ຄ່ອຍໆຕູດໄປຕູດໄປນີ້ແຫຼະເນາະທຸກຄົນເນາະ ກະຮັບຊົມບັນຍາກາດໄປນຳກັນເນາະທຸກຄົນເນາະ. ເຮົາກະຈະຖ່າຍກັນໄປຍາວໆເລີຍເນາະທຸກຄົນ ກະຈະບໍ່ຄ່ອຍໄດ້ກົດຢຸດພໍເທົ່າໃດເດີ ແຕ່ກະຈະເບິ່ງບັນຍາກາດລົດຕິດແບບນີ້ກັນໄປພ້ອມເນາະ ແລ້ວກະເບິ່ງຜູ້ຄົນຫຼິ້ນນ້ຳກັນພ້ອມເນາະ. ຄັນຂີ່ລົດຈັກນີ້ສະດວກສະບາຍເນາະທຸກຄົນເນາະ ກະສາມາດຊອກແຊກໄປໄດ້ເນາະ ກະບໍ່ໄດ້ຕິດດົນຄືລົດໃຫຍ່ເນາະ. ຂີ່ລົດຈັກນີ້ສະດວກສະບາຍຫຼາຍ. ຕອນນີ້ຜູ້ຄົນຫຼາຍແລ້ວທຸກຄົນເນາະ ປະມານ 6 ໂມງໄປນີ້ຈົນຮອດ 10 ໂມງເນາະ ລະຫວ່າງນີ້ນີ້ຄົນຫຼາຍແນ່ນອນ. ທາງເສັ້ນນີ້ນີ້ ຄັນຍ່າງຫຼິ້ນນີ້ກະໂອເຄເດ້ເນາະທຸກຄົນເນາະ ຍ່າງເລາະຫົດນ້ຳ ຄັນເຮົາເມື່ອຍແລ້ວເຮົາກະເຂົ້າໄປທາງໂຊນສີຫອມ ບ່ອນທາງເພິ່ນສ້າງໃໝ່ທີ່ເຮົາຖ່າຍໃຫ້ທຸກຄົນໄດ້ເບິ່ງຫັ້ນເນາະ ແລ້ວກະເພິ່ນຈັດສັນບ່ອນ ອາຫານການກິນເນາະ ກະມີບ່ອນນັ່ງເນາະ ມີບ່ອນນັ່ງກິນ ບາງຮ້ານກະມີບ່ອນນັ່ງກິນ ບາງຮ້ານກະບໍ່ມີເນາະ ກະສາມາດໄປກິນເຂົ້າກິນນ້ຳຢູ່ຫັ້ນໄດ້ເນາະທຸກຄົນເນາະ. ຄັນເຮົາຫຼິ້ນເມື່ອຍແລ້ວ ເຮົາກະໄປຍ່າງກິນ ຊື້ອາຫານກິນຢູ່ຫັ້ນໄດ້ເລີຍເນາະ. ອາຫານຢູ່ຫັ້ນກະມີຫຼາກຫຼາຍຢ່າງເນາະ ຕຳຫຼວງພະບາງຈາກແຂວງອື່ນ ຫຼືວ່າອີ່ຫຍັງຫຼາຍໆຢ່າງເລີຍເນາະທຸກຄົນເນາະ. ສາວຫຼິ້ນສົງການເນາະ. ໃກ້ຊິຮອດແລ້ວນະທຸກຄົນເນາະ ບູດເບຍຮານິເກັນເນາະ. ປາດໂທ້ ລົດຈັກກໍຫຼາຍແຮງ. ຜູ້ຄົນບໍ່ແນ່ໃຈວ່າຈະມາຫຼິ້ນບູດເບຍ ຫຼືວ່າຈະມາເຂົ້າກິນອາຫານຢູ່ນີ້ເນາະ ກິນເຂົ້າຢູ່ນີ້ເນາະ. ໂອ້ຍ ຍ່າງຫຼິ້ນນີ້ຄັກແທ້ເນາະທຸກຄົນເນາະ ບັນຍາກາດນີ້. ຄັນມີສອງຄັນແບບມີຄົນຢູ່ແບບນີ້ກະຫົດໃສ່ກັນເນາະ. ໂອ້ ດູ ທຸກຄົນ ໂຕ. ມັນຈະມືດໜ້ອຍໜຶ່ງນະທຸກຄົນເນາະ ເພາະວ່າແສງມັນເລີ່ມໜ້ອຍແລ້ວ. ສາວຫຼິ້ນນ້ຳເນາະ ຢູ່ໜ້າເດີພິດຊາຄອມພານີເນາະທຸກຄົນ. ປາດໂທ້. ປາດໂທ້ ຄົນມາຫຼາຍແທ້. ຕອນນີ້ເຮົາຢູ່ກັບທາງຂ້າງເນາະ ທາງ ທາງເຂົ້າບູດເບຍແລ້ວມັນຢູ່ທາງໜ້າເຮົານີ້ເນາະທຸກຄົນເນາະ ທາງໜ້ານີ້ເນາະ ທາງໜ້າເຮົານີ້ ເຂົ້າບູດເບຍ ມີທາງດຽວເນາະ ຄືທາງນີ້. ຢູ່ໃສ? ຢູ່ໃສ? ສຽງເພງເນາະທຸກຄົນເນາະ. ໂອ້ ຕອນນີ້ເຮົາກະເປີດແວ່ນເນາະ ເປີດແວ່ນເນາະ ຢາກໃຫ້ທຸກຄົນໄດ້ຍິນ ໄດ້ຟັງສຽງເພງນຳກັນ. ບໍ່ແນ່ໃຈວ່າຢູ່ນີ້ໄດ້ເກັບຄ່າເຂົ້າບໍ່ເນາະ. ສຳລັບບູດເບຍລາວຫັ້ນບໍ່ໄດ້ເກັບຄ່າເຂົ້າເນາະທຸກຄົນເນາະ. ແຕ່ວ່າບູດເຮນິເກັນນີ້ອາດຈະເກັບຄ່າເຂົ້າບໍ່ຈັກເນາະ. ຄ່າເຂົ້າກະເສຍ ແຕ່ວ່າເຮົາກະຈະໄດ້ເບຍມາແທນ. ອັນນີ້ກະຄົນມາຫຼາຍແທ້ຫຼາຍວ່າເນາະ ບູດເບຍໂຕນີ້ນະ. ແຕ່ວ່າຢູ່ແຄມຂອງຫັ້ນຫຼາຍແຮງເນາະ ຫຼາຍກວ່ານີ້ຫຼາຍເນາະ. ອາດຈະເປັນພື້ນທີ່ເນາະ ພື້ນທີ່ມັນອຳນວຍຄວາມສະດວກແດ່ ແລ້ວກະມັນກວ້າງເດ້ເນາະ. ຢູ່ນີ້ກະມີໄດ໋ນີ້ ຫຼາຍແທ້ຫຼາຍວ່າຢູ່ນີ້ກະໄດ້ ກະບໍ່ແພ້ກັນເນາະ. ນີ້ເນາະ ທາງໜ້າທາງເຂົ້າມັນເນາະ. ໂອ້ໂທ້ ຄົນຫຼາຍແຮງ. ທຸກບູດນະໂດນ ທຸກບູດຈະມີເຈົ້າໜ້າທີ່ຕຳຫຼວດມາອຳນວຍຄວາມສະດວກ ແລ້ວກະຄວາມປອດໄພເນາະ ກະມີເນາະ ທຸກບູດມີເນາະ. ໂອ້ ຄົນຫຼາຍແຮງ. ທາງຝັ່ງນັ້ນນີ້ເພິ່ນຈະຂາຍອາຫານເນາະ ອາຫານຕາມ ອາຫານຂ້າງທາງເນາະ. ລອງຮັບຊົມບັນຍາກາດຍາວໆໄປນຳກັນນະທຸກຄົນເນາະ. ຄົນກຳລັງມາຫຼາຍໆເລີຍແຫຼະຕອນນີ້ນະເນາະ ໂມງນີ້ນີ້ສຸດຍອດເລີຍແຫຼະ. ປີນີ້ຄືວ່າຜູ້ສາວຫຼາຍກວ່າປີກາຍບໍ່ທຸກຄົນເນາະ. ຄົນຫຼາຍແທ້ຫຼາຍວ່າ. ຂວາມືເຮົານີ້ຈະເປັນບູດເບຍລາວນະທຸກຄົນເນາະ ບູດເບຍລາວ ຈະເປັນບູດນ້ອຍເນາະ. ມິດໂພດເນາະ. ເປີດແວ່ນໃໝ່ໜ້ອຍໜຶ່ງເນາະ. ບູດເບຍລາວ ບູດເບຍລາວເຟສຕິວັນເນາະ ຢູ່ນີ້ນະ. ຄົນຫຼາຍແທ້ຫຼາຍວະ. ໂອ້ ຄົນຫຼາຍແຮງນະທຸກຄົນເນາະ ຄົນຫຼາຍແທ້ຫຼາຍວ່າ. ຢູ່ນີ້ກະຄັກອີກແບບໜຶ່ງເນາະ ຢູ່ເບຍລາວກະຄັກ ແຕ່ວ່າຢູ່ນີ້ເນາະທຸກຄົນເນາະ ຢູ່ເສັ້ນສາມແສນໄທນີ້ຜູ້ສາວຫຼາຍແຮງເນາະ ຜູ້ສາວຫຼາຍແຮງ ຫຼາຍກວ່າຢູ່ແຄມຂອງອີກ. ຄົນຫຼາຍແຮງທຸກຄົນນະ. ໂອ້ ມັນໆໆ ເລີຍ ສາວຫຼາຍແຮງເຊັ່ນນີ້ນະທຸກຄົນ. ມື້ນີ້ມື້ທຳອິດນະທຸກຄົນ ໃຜທີ່ບໍ່ທັນມາກໍຣີບມານະທຸກຄົນເນາະ. ທາງສາມແສນໄທ ຄົນກໍຫຼາຍເລີຍ ທາງສີຫອມເນາະ. ຫຼຸດມາໄດ້ເນາະທຸກຄົນເນາະ. ຕອນນີ້ພໍດີ 7 ໂມງເລີຍ ກະ 30 ນາທີເນາະ ກະຖືວ່າບໍ່ດົນຫຼາຍເນາະ. ໂອ້ ແຕ່ວ່າມັນແນ່ນອນເສັ້ນນີ້ນະທຸກຄົນ ຜູ້ສາວໂຄດຫຼາຍເລີຍ ຫຼາຍກວ່າຢູ່ແຄມຂອງພຸ້ນຢູ່ລາວອີກເນາະ. ສາວຫຼາຍແຮງ ແລ້ວກະແບບບັນຍາກາດແບບຍ່າງແບບຍາວໆ ຄົນຫຼາຍໆຊີ້ເລີຍນະ. ໂອ້ ຄັກໆໆ ສອງຟາກທາງເລີຍເນາະ. ກະເລືອກມາຫຼິ້ນເນາະ ມັນໃຜມັກຢູ່ໃສກະໄປຫຼິ້ນບ່ອນນັ້ນເນາະ ຫຼືວ່າຈະໄປສອງບ່ອນກະໄດ້ເຊັ່ນກັນນະທຸກຄົນເນາະ. ກະຖືວ່າມັນແນ່ນອນ ຄັກສຸດໆເລີຍເນາະ. ອັດແບດແລ້ວທຸກຄົນ ເມື່ອກີ້ເດັກນ້ອຍມັນຊິສີດນ້ຳໃສ່. ແຖວໆນີ້ມັນກະຈະບໍ່ຄ່ອຍມີຄົນຫຼິ້ນເນາະ ແຕ່ສ່ວນຫຼາຍກະຈະເປັນແບບບ່ອນຈອດລົດຊະສ່ວນໃຫຍ່ເລີຍເນາະ ແຖວນີ້ນີ້. ຄົນໃດ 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 ຄົນລາວເດ້. ເຮົາຈະໂຄ້ງໄປທາງນີ້ເນາະ ຈະໄປທາງສີຫອມເນາະ. ອັນນີ້ເຮົາກໍມາຮອດແລ້ວນະທຸກຄົນເນາະ ທາງເສັ້ນນີ້. ເມື່ອກີ້ນີ້ວ່າເຮົາເວົ້າມາຮອດບ້ານແຖວໜ້າວັດອິນແປກເນາະ ທີ່ເພິ່ນແປງທາງ ເພິ່ນເຮັດທາງໃໝ່ເນາະ. ບໍ່ແນ່ໃຈວ່າເພິ່ນຈະໃຫ້ລົດທ່ຽວສອງທາງຄືເກົ່າຫຼືບໍ່ເນາະ ຫຼືວ່າຈະໃຫ້ລົດທ່ຽວທາງດຽວເນາະ ແລະອີກເສັ້ນທາງໜຶ່ງຫັ້ນຈະເປັນລົດພິເສດບໍ່ເນາະ ແບບວ່າລົດມີຄວາມໄວອີ່ຫຍັງປະມານນັ້ນຫັ້ນນະເນາະ. ກະຖ້າເບິ່ງຕິດຕາມຊົມຕອນທີ່ທາງແລ້ວ ແລ້ວເຮົາຈະມາຖ່າຍອັບເດດໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງເນາະ. ຕອນນີ້ເຮົາຢູ່ໜ້າທະນາຄານພັດທະນາລາວເນາະທຸກຄົນ. ແຕ່ເສັ້ນນີ້ນີ້ລົດຕິດໂຄດໆເລີຍແຫຼະເນາະ ເພາະວ່າມັນຈະມີສາມແຍກຢູ່ທາງໜ້າເຮົານີ້ເນາະ. ຖ້າສາມແຍກຕົວນີ້ລົດຕິດໆເນາະ. ຕອນນີ້ເວລາ 7 ໂມງ 6 ນາທີເນາະ. ບໍ່ແນ່ໃຈວ່າຈຸດນີ້ນີ້ໜ້າຈະດົນກວ່າຈຸດທີ່ເຮົາມາແຫຼະ. ເສັ້ນນີ້ນີ້ເຮົາໜ້າຈະຕິດດົນເຕີບເນາະ. ແລ້ວກະຄລິບນີ້ນະ ກະອາດຈະຍາວເກີນໄປເນາະ ອາດຈະຍາວໂພດເນາະ. ເຮົາໜ້າຈະຂໍຈົບຄລິບກັນຢູ່ບ່ອນນີ້ເນາະທຸກຄົນເນາະ ເພາະວ່າໜ້າຈະດົນເຕີບ ແລ້ວກະຄລິບນີ້ກະໜ້າຈະຍາວໂພດຫັ້ນນະ. ສຳລັບຄລິບວິດີໂອນີ້ເຮົາກະຈະຂໍຈົບຄລິບກັນຢູ່ບ່ອນນີ້ເນາະທຸກຄົນເນາະ ເພາະວ່າເຮົາຖ່າຍມານີ້ກະຫຼາຍນາທີເຕີບເນາະ. ຢ້ານຄລິບວິດີໂອນີ້ມັນຍາວໂພດເນາະ ເພາະວ່າລົດຕິດນີ້ກະຕິດແທ້ຕິດວ່າແຫຼະເນາະ. ສຳລັບຄລິບວິດີໂອນີ້ເຮົາຈະຂໍຈົບຄລິບກັນພຽງສ່ຳນີ້. ທຸກຄົນຢ່າລືມກົດໄລ ກົດ Subscribe ເນາະ ເພື່ອເປັນກຳລັງໃຈ ແລະກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວດຽວເຮົາຈະອັບເດດອີກຄັ້ງເນາະວ່າຈະເປັນແບບໃດເນາະ ໃນມື້ອື່ນເນາະ. ແລ້ວກະຄັນຖ້າຄລິບນີ້ທາງໜ້ານີ້ເຮົາອັນນັ້ນ ເຮົາກະອາດຈະຖ່າຍໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງເນາະ. ແລ້ວເຈີກັນຄລິບໜ້ານະທຸກຄົນ ບາຍບາຍ.